ອັບເດດເນາະ ໂຄງການກັນເຈື່ອນແຄມຂອງລາວເກົາຫຼີ ເຂດຫຼັກ 4 ໄປຫາຈອມແຈ້ງເນາະ. ທາງເຂົ້າມາເພິ່ນຈຳກັດລວງສູງເນາະ ລົດທີ່ມີຄວາມສູງລະແມ່ນເຂົ້າມາບໍ່ໄດ້ເນາະ. ນີ້ຄືປະຕູທາງເຂົ້າເຂດຫຼັກ 4 ຄວາມສູງ 2.7 ແມັດ ແລະ ລົດບັນທຸກເຂົ້າບໍ່ໄດ້ເນາະ. ບ່າວກີພາມາອັບເດດເບິ່ງ ເພິ່ນວ່າແລ້ວແລ້ວເພິ່ນວ່າ. ເຂດນີ້ກໍເປັນທ່າເຮືອຫຼັກ 4 ເນາະ. ໄປເບິ່ງນຳກັນພີ່ນ້ອງ. ຄົນກໍອອກມາຫຼິ້ນຫຼາຍເນາະຕອນແລງ ມານັ່ງຫຼິ້ນຊົມວິວ. ໃສ່ຫຼອດໄຟນຳເລີຍ. ກາຍເປັນບ່ອນພັກຜ່ອນຕອນແລງ ບ່ອນຍ່າງຫຼິ້ນ. ລົດບັນທຸກເພິ່ນບໍ່ໃຫ້ເຂົ້າເດີພີ່ນ້ອງ. ເຂດຈອມແຈ້ງ. ເປັນອີກໜຶ່ງສະຖານທີ່ບ່ອນທ່ອງທ່ຽວເນາະ ເກີດຂຶ້ນໃໝ່. ໂອ້ຍ ພໍ່ ພໍ່ ຕຳເຕົາ. ເຂດບ້ານຈອມແຈ້ງ. ຄົນກໍມາທ່ຽວຫຼາຍພີ່ນ້ອງ. ເພິ່ນວ່າຫາກໍເປີດວັນທີ 1 ເດືອນ 7 ນີ້. ເໝາະແກ່ການມານັ່ງຫຼິ້ນເນາະ ມາຍ່າງຫຼິ້ນ ຄັກກວ່າອັນດອນຈັນອີກເນາະ. ຂະໜາດພີ່ນ້ອງ ລົດກໍຫຼາຍ. ຈອມແຈ້ງ. ຂາຍຕຳໝາກຫຸ່ງ ຂາຍທອດລູກຊີ້ນ ຄົບແຖວ. ແຮງຄ່ຳຄົນກໍແຮງມາຫຼາຍເນາະ. ໂອ້ ຄັກອີ່ຫຼີພີ່ນ້ອງ ເປັນອີກໜຶ່ງບ່ອນທ່ອງທ່ຽວແຫ່ງໃໝ່.